ຍັງບໍ່ໄດ້ເຂົ້າໂຮງຮຽນບໍ່ຜູ້ນີ້ນະ? ຍັງ. ເຂົ້າກໍອອກ ເຂົ້າໄດ້ກໍອອກ. ບາດ ຕິບໃຫຍ່ໆ ພີ້ບັດບໍ່ມີໃຜຈົກ ໄປຈົກແຕ່ຕິບນ້ອຍໆນັ້ນ. ເຂົ້າຮ້ອນ ເຂົ້າຮ້ອນ. ເອົ້າ ເຮົາໄດ້ມາເຂົ້າຮ້ອນນະ ເພິ່ນວ່າ. ມື້ໜຶ່ງນີ້ໜຶ້ງຈັກເທື່ອນ້ຳລະເຂົ້າ? ສອງເທື່ອ ສາມເທື່ອ ບາງເທື່ອ ສອງເທື່ອ ສາມເທື່ອ ແລ້ວແຕ່ຈັງຫວະເນາະເຮີ້ຍເນາະ. ຄັນມີແນວກິນແຊບໆແດ່ກໍສອງເທື່ອ ສາມເທື່ອ. ຄັນບໍ່ຄ່ອຍມີແນວກິນກໍເທື່ອໜຶ່ງນີ້ກໍເຫຼືອຕາຍແລ້ວເນາະ. ໂດຍ. ມັນບໍ່ເບິດເດ້ ມັນບໍ່ແຊບ. ແຕ່ຍາມນີ້ເຮົາຍອມຮັບເລີຍ ກິນເຂົ້າບໍ່ຄ່ອຍແຊບ ມັນຮ້ອນນະ ອາກາດມັນຮ້ອນນະ ກິນເຂົ້າບໍ່ຄ່ອຍ ບໍ່ປານໃດ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ, ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ມາພົບມາພໍ້ກັນທ່າມກາງບັນຍາກາດຊ່ວງບ່າຍໆແລງໆ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ຊ່ວງນີ້ກະຢູ່ເມືອງເຊໂປນ ກັບມາແລ້ວພີ່ນ້ອງເອີຍ, ກັບມາເປັນປົກກະຕິແລ້ວ. ອາກາດຮ້ອນອົບເອົ້າພີ່ນ້ອງເນາະ, ຮ້ອນເປັນຕາໜ່າຍພີ່ນ້ອງເອີຍ. ອາກາດປ່ຽນໄປປ່ຽນມາ ລຸງກະຫົວແຕ່ລຸກແຕ່ໄຂ້ໃໝ່ ບໍ່ຄ່ອຍສະບາຍປານໃດພີ່ນ້ອງເນາະ. ແລ້ວມັນກະບໍ່ຄ່ອຍໄດ້ໄປຫາເຂດໃໝ່ໆ ເຂດອື່ນພີ່ນ້ອງເອີຍ, ເພາະວ່າເຮົາເມື່ອຍໃນຮ່າງກາຍເຮົານີ້ແຫຼະ. ເອົ້າ ແນວໃດກໍຕາມແຕ່ເນາະພີ່ນ້ອງເນາະ. ມື້ນີ້ກໍແວະວຽນມາຫາທາງອີ່ຫຼ້ານ້ຳພີ່ນ້ອງເອີຍ. ເຮືອນຊານບ້ານຊ່ອງນ້ອງເພິ່ນກຳລັງຊິເຮັດບັນດົງບັນໄດຢູ່ວ່າຊັ້ນວ່າ. ມີແຕ່ວ່າຖ້າເບິ່ງນຳກັນເນາະພີ່ນ້ອງເນາະ ວ່າຊິຮອດຂັ້ນຕອນໃດແລ້ວ, ໃກ້ຊິຮອດມື້ຂຶ້ນເຮືອນຂຶ້ນຊານຫຼືຍັງເນາະພີ່ນ້ອງເນາະ. ບໍ່ຮູ້ວ່າເພິ່ນຫາມື້ຫາວັນໄວ້ຫຼືຍັງ ອັນນີ້ກໍໄດ້. ແຕ່ກໍອີກຢ່າງເນາະພີ່ນ້ອງເນາະ ເລື່ອງບານປະຕົງປະຕູ ບໍ່ຮູ້ວ່າບານພັບທາງອາຈານລາວຊື້ມາໃຫ້ແລ້ວບໍ່ພີ່ນ້ອງເອີຍ, ໂຕນີ້ກໍໄດ້ເນາະ. ມັນກໍຖ້າຕິດຕາມເບິ່ງນຳຊ່ອງອາຈານລາວພີ່ນ້ອງເນາະ. ໄປພີ່ນ້ອງເອີຍ ມີແຕ່ຊິເຂົ້າໄປຫານ້ອງຫານຸ່ງເພິ່ນກ່ອນພີ່ນ້ອງເນາະ. ບໍ່ໄດ້ມີຫຍັງມາຝາກພີ່ນ້ອງ ມີແຕ່ຂະໜົມປີໂປ້ຫັ້ນແຫຼະມື້ນີ້. ຕອນແລກກໍວ່າຊິເຂົ້າໄປທາງພຸ້ນ ເຂົ້າໄປທາງກຸດສຸມລັດຫໍ່ເນາະພີ່ນ້ອງເນາະ, ວ່າຊິເລາະໄປທາງພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າທັງນີ້ທັງນັ້ນເຮົາບໍ່ໄດ້ເຂົ້າໄປແຕ່ດົນແຫຼະ. ລຸງກໍຊວນທາງທີມງານຢູ່ ມື້ນີ້ເພິ່ນກໍບໍ່ວ່າງວ່າຊັ້ນວ່າ ພາກັນຫາເລາະເຂດທາງຕິດຊາຍແດນພຸ້ນລະວ່າຊັ້ນວ່າເນາະພີ່ນ້ອງເນາະ. ມີແຕ່ວ່າແຍກຍ້າຍກັນຫາເບິ່ງ. ນັບມື້ເດ້ພີ່ນ້ອງເອີຍເນາະ, ນັບມື້ແຮງແດດແຮງຮ້ອນເດ້ພີ່ນ້ອງເອີຍ. ຄັນຕື່ນສວຍແດ່ບັດເຮັດງານບໍ່ໄດ້ ມັນຮ້ອນ. ຄັນຕື່ນແຕ່ເຊົ້າບັດລຸກບໍ່ໄຫວ ເພິ່ນຊັ້ນວ່າ. ອັນຕົກແລງໆມາສ່ຳນີ້ແລ້ວກໍຫາຖ່າຍຄລິບກໍຍັງພໍສູ້ແດດໄດ້ແດ່ ເພິ່ນຊັ້ນວ່າເນາະ. ໄປພີ່ນ້ອງເອີຍ. ໄປພີ່ນ້ອງເອີຍ. ຈັກມາແຕ່ທາງໃດບຸນັ້ນນະ. ມາແຕ່ຢ້ຽມສາວເພັດ ສາວເພັດບໍ່ສະບາຍວ່າຊັ້ນວ່າ. ເນາະພີ່ນ້ອງເອີຍ. ຮ້ອນເດ້ ສະແມ່ນຮ້ອນແຮງ ຮ້ອນອົບເອົ້າອີ່ຫຼີຫຼໍ. ທາງອາຈານລາວເພິ່ນແລ່ນໄປຊື້ອັນນີ້ພີ່ນ້ອງເອີຍ, ເມື່ອກີ້ນີ້ເພິ່ນແລ່ນໄປຊື້ອັນວ່າບານພັບວ່າຊັ້ນວ່າ. ທາງອ້າຍເພິ່ນເຮັດບັນໄດ. ໂອ້ ຄືງາມແທ້ ເພິ່ນເຮັດບັນໄດແມ. ໂອ້ ງາມອີ່ຫຼີນີ້ນະ. ປ້າ ແມ່ນຫຍັງນີ້ ຄືຫອມຫວຍໆແທ້ບາດທີນີ້? ບໍ່ເອື້ອຍ ເຈົ້າເຮັດພີເລີ? ຕົ້ມນ່ອງຄວາຍບໍ່? ອັນນັ້ນ ມີຫຍັງເຈາະ ເອີ້ນໃຈມັນ. ສະບາຍດີເດີ. ອັນຫຍັງກໍ ເອົາໃຈເລີຍ. ໝາກຫົວໃຈ ໝາກຫົວໃຈ. ເອົາລູກຫຼານ ເອົາ. ຂອບໃຈ. ໂດຍ ສະບາຍດີ. ຂອບໃຈ ຂອບໃຈ. ເອົາໂລດນະເນາະລູກເນາະ. ກິນເປັນຢູ່ບໍ່ປີໂປ້ນະ? ເປັນບໍ່? ກິນເປັນ. ອັນນີ້ນີ້ເຮັດໃຫ້ຊ່າງກິນເຂົ້າທ່ຽງບໍ່ລະ? ໜໍ່ໄມ້ຊື້ມາບໍ່ ຫຼືໄປຫາ? ໄປຫາ. ໃຜໄປຫາ? ນຶກວ່າໂຕໄປຫານະ. ປະໂທ ສະດອກເກັ່ງແທ້. ຂ້ອຍໄປເຮັດສວນ. ມາເດີ ມາເດີ ຈະໂດຍ ຈະໂດຍ. ຕຳບັກຖົ່ວພ້ອມ. ແມ່ນ. ໂຕກິນແລ້ວເຂົ້າທ່ຽງນະ? ຍັງ ບ່າວຍາວຊື້ມາຫາ. ໃຜຊື້ມານຳບ່າວຍາວ? ບັກຖົ່ວນີ້ບ່າວຍາວ. ເອົ້າ ບ່າວຍາວຂຶ້ນມາແລ້ວຊະ? ບ່າວຍາວແຕ່ເຊົ້າ. ບ່າວຍາວມາແຕ່ເຊົ້າພຸ້ນນະ? ແມ່ນ. ເອົ້າ ຊ່າງເປັນແທ້ ລຸງບໍ່ໄດ້ຮູ້ເດ້ວ່າບ່າວຍາວຂຶ້ນມາ ພີ່ນ້ອງເອີຍ ນີ້ນະ. ບໍ່ຮູ້. ບໍ່. ບ່າວຍາວແຕ່ເຊົ້າ ແຕ່ 9 ໂມງ 10 ໂມງວ່າບ່າວຍາວ. ອັນນີ້ເຂົ້າທ່ຽງບໍ່ນີ້ນະ? ແມ່ນ. ປາດໂທ້ ມາເດີ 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 ຈະເດີ ຈະເດີ. 4 ໂມງ 2 ໂມງກິນເຂົ້າທ່ຽງ. 2 ໂມງກິນເຂົ້າທ່ຽງເນາະ. ພີ່ນ້ອງເອີຍ ໄດ້ຕົ້ມໜໍ່ ແລ້ວກະແຈ່ວ ແລ້ວກະອັນອ່ອມເຄື່ອງໃນ ວ່າຊັ້ນວ່າ. ຍັງເຫຼືອແຕ່ເຂົ້າບານປະຕູເດ້ເນາະ ນ້ຳເນາະ. ແມ່ນ. ມາ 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 ຈ້າ ຈ້າ ຈ້າ. ເຂົ້າເລີຍລູກ. ເອົ້າ ກິນເລີຍລູກ. ລຸງຫາແຕ່ກິນ. ຈ້າເລີຍບໍ່? ກິນແລ້ວ ຈ້າແລ້ວ ເຮົາຈ້າແລ້ວ ຈ້າຮຽບຮ້ອຍແລ້ວ ເຮົາຈ້າແລ້ວ ເຮົາກໍມາ. ຈ້າແລ້ວເຮົາໄປໃສ່ປຸງ. ຮະ? ຈ້າແລ້ວເຮົາ ຈ້າແລ້ວເຮົາໄປໃສ່ປຸງ. ບໍ່ເຂົ້າໃຈ. ບໍ່ເຂົ້າໃຈ. ກິນແລ້ວອີ່ມທ້ອງ. ອໍ ກິນແລ້ວອີ່ມທ້ອງ. ກິນຢາດີທ້ອງ. ໂດຍ. ກິນນີ້ດີໂລດທ້ອງ. ຫວຽດນັ້ນເວົ້າ ກິນຢາດີທ້ອງເດ້ຫວຽດ. ມາ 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 ມານັ່ງ ມານັ່ງ ມານັ່ງ. ເອົາ ສະບາຍດີເດີ. ໂດຍ ໂດຍ. ທາງອາຈານລາວພໍ້ກັນຢູ່ມື້ກີ້ຢູ່ບ້ານດົງ ເພິ່ນວ່າໄປແລ່ນໄປຊື້ ເພິ່ນວ່າບານພັບກ່ອນ ວ່າຊັ້ນວ່າ. ນຳກັນເນາະ. ເອົາ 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 ແມ່ນ້ຳນັ່ງ ແມ່ນັ່ງ. ຕິບເຂົ້າຕິບໃຫຍ່ຊ້ຳ ພີ່ນ້ອງເອີຍ. ເອົາ ມານັ່ງພີ້ ມານັ່ງພີ້ ມາ ຫຍັບມາ ຫຍັບມາ ຫຍັບມາ. ຂຶ້ນແມ່ນ້ຳນັ່ງ ຂຶ້ນແມ່ລະ. ເອົາເລີຍ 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 ເອົາເລີຍ. ມາແມ່ນ້ຳ ຂຶ້ນມາ. ເອົາ ເອົາ ເອົາເລີຍ ເອົາເລີຍ ເອົາເລີຍ. ເຮົາກິນມາຮຽບຮ້ອຍ. ປໍ ເຂົ້າແມ່ນ ພີ່ນ້ອງເອີຍ. ໂອ້ຍ ຄັນຍາມມື້ແລງນີ້ ໄຟເປັນຖ່ານຄັກໆນີ້ ໂຮຍເກືອຂຶ້ນໄປຈີ່ນີ້ ປາໂທ້ ປາແດກທາທາງໃນບາດທີນີ້ ສຸດສ່ຳນັ້ນ ບ້ານເຮົາ. ເອົາ ຄັນຍາມມັນເປືອງກໍບໍ່ໄດ້ຍາກເດີ ເອື້ອຍລາວເອົາເກືອມາໃຫ້ແລ້ວຫັ້ນນະ ໃສ່ເກືອຫຼາຍໆ ມັນຈະບໍ່ກ້າຈ້ຳແຮງ ມັນເຄັມເດ້. ທາງນັ້ນຄືຊິສາຍເຄັມເຕີບຢູ່ ພີ່ນ້ອງເອີຍ ເກືອບເຄິ່ງຊ້ອນມື້ກີ້ນີ້. ມັນແລ້ວ ຄັກແລ້ວບາດນີ້. ໂດຍ ມາເດີພີ່ນ້ອງເດີ ກິນເຂົ້ານຳກັນ. ເອົາ ຫາໝ່ອງນັ່ງ ໄຫວ້ເຂົ້າໄປເຮີ້ຍ ໄຫວ້ເຂົ້າໄປນະ. ເຂົ້າມາໂລດນະເຮີ້ຍ. ໂອ້ຍ ບໍ່ແມ່ນໄພ້ໃໝ່ເດ້ ໂຕຊິອາຍນີ້. ເອົາ ຕູດເຂົ້າໄປ ຕູດເຂົ້າໄປໂລດ ໄປ ຫຍັບເຂົ້າໄປ. ເຮົາບໍ່ນັ່ງກໍໄດ້ດອກ ເຮົານະ ເຮົາຢືນເອົາກໍໄດ້ດອກ. ມືຍາວໆເດີນ້ຳເດີ ມືຍາວໆເດີນ້ຳເດີ. ກິນ. ໂດຍ ເອົາເລີຍລະ ເອົາເລີຍ. ເຮົາກິນແລ້ວ ເຮົາຈ່າຍແລ້ວ ເຮົາກໍມາກິນເຝີ ກິນເຝີແລ້ວກໍມາ ມື້ກີ້ນີ້ກິນຢູ່ເຊໂປນພຸ້ນ. ຮ້ອນແດດ ນອນຕື່ນສວຍ ພີ່ນ້ອງເອີຍ ອອກຈາກຫ້ອງກໍບໍ່ໄດ້. ຄັນຢູ່ຫ້ອງມັນຄືວ່າຢູ່ແອແດ່ ມັນຄືວ່າພໍຢູ່ແດ່. ແຕ່ມັນກໍແດດດີໆໄດ໋ ສອງສາມມື້ນີ້ເນາະ ນ້ຳເນາະ. ແມ່ນ. ເຄື່ອງໃນງົວ ຫຼືເຄື່ອງໃນໄກ່ບໍ່? ງົວ. ງົວບໍ່? ອໍ ໝາກໄຂ່ຫຼັງມັນ ໝາກໄຂ່ຫຼັງງົວ. ບ້ານເຈົ້າເອີ້ນຫຍັງກໍເອື້ອຍ? ແຈງ. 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 ເຂົ້າທ່ຽງກໍບ່າຍ 2 ເນາະ ເຂົ້າທ່ຽງເນາະ. ໂທ້ ໄດ້ໄປນຳເມຍ. ໜໍ່ໄມ້ໄປຫາຍາມນີ້ຍັງພໍໄດ້ກິນຢູ່ເນາະ ໜໍ່ໄມ້ກໍເນາະ. ຫາມື້ເຊົ້ານີ້. ໄປໄກແຕ່ບໍ່ເອື້ອຍຈັ່ງໄດ້ນີ້? ເນາະ ແຖມມັນນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ແຕ່ປີນີ້ຝົນກໍບໍ່ຄ່ອຍຕົກພ້ອມໃດ໋ ປີນີ້ກໍໄດ້ ມິດຈີລີ. ຕົກປີນີ້ມາຝົນຍັງບໍ່ທັນໄດ້ຕົກຮອດສອງສາມເທື່ອຊ້ຳ. ຄັນຟອດຍາມນີ້ຕ້ອງປູກເດືອນ 6 ເນາະ. ແມ່ນແຫຼະ. ເພາະວ່າດິນມັນ ປູກເດືອນ 4 ນະ. ໂອ້ຍ ປູກເດືອນ 4 ບໍ່ໄດ້ດອກ ດິນມັນຍັງຮ້ອນຢູ່. ປູກມັນກໍຕາຍຄືເກົ່າມັນນະ. ຢູ່ບ້ານເຮົານີ້ມີແຕ່ຜູ້ໃດຝົນຕົກນີ້ ຜູ້ໃດກ້ານອຶ່ງ ຜູ້ໃດຈັ່ງປູກ. ຄືວ່າຄືກັນ ຝົນຕົກຢູ່. ຢູ່ທາງເຊໂປນນີ້ມີຄືກັນບໍ່ອ້າຍ? ອຶ່ງມີບໍ່? ບໍ່ມີເນາະ ທາງນີ້ເນາະ. ມີຢູ່ ບໍ່ຫຼາຍ. ມີບໍ່ຫຼາຍເນາະ. ທາງເມືອງພີນພຸ້ນ. ທາງເມືອງພີນ ທາງພະລານເນາະ ອຶ່ງເນາະ. ເພາະມັນມີໂຄກມີຫຍັງໃນທາງນັ້ນນະຫຼາຍ. ໂອ້ ເພິ່ນໄດ້ຂະໜົມ ເພິ່ນຖືຜູ້ດຽວໄດ້ນະ ມື້ຫັ້ນນະ. ໂອ້ ໃຜເອົາໃຫ້ນະຫຳ? ໃຜເອົາໃຫ້ນະ? ຂອບໃຈອັນເລີຍ. ຂອບໃຈອັນ ຂອບໃຈແລ້ວ ຂອບໃຈແລ້ວ ເພິ່ນຂອບໃຈແລ້ວເນາະ. ໂດຍ ຍັງບໍ່ໄດ້ເຂົ້າໂຮງຮຽນບໍ່ຜູ້ນີ້ນະ? ຍັງ. ເຂົ້າກໍອອກ. ເຂົ້າແລ້ວກໍອອກ. ບາດ ຕິບໃຫຍ່ໆ ພີ້ ບັດບໍ່ມີໃຜຈົກ ໄປຈົກແຕ່ຕິບນ້ອຍໆນັ້ນ. ເຂົ້າຮ້ອນ. ເຂົ້າຮ້ອນ. ເອົາ ເຮົາເດີມາເຂົ້າຮ້ອນນະ ເພິ່ນວ່າ. ມື້ໜຶ່ງນີ້ໜຶ້ງຈັກເທື່ອນ້ຳລະເຂົ້າ? ສອງເທື່ອ ສາມເທື່ອ ບາງເທື່ອ. ສອງເທື່ອ ສາມເທື່ອ ແລ້ວແຕ່ຈັງຫວະເນາະເຮີ້ຍເນາະ. ຄັນມີແນວກິນແຊບໆແດ່ກໍສອງເທື່ອ ສາມເທື່ອ. ຄັນບໍ່ຄ່ອຍມີແນວກິນກໍເທື່ອໜຶ່ງນີ້ກໍເຫຼືອຕາຍແລ້ວເນາະ. ໂດຍ. ມັນບໍ່ເບິດເດ້ ມັນບໍ່ແຊບ. ແຕ່ຍາມນີ້ເຮົາຍອມຮັບເລີຍ ກິນເຂົ້າບໍ່ຄ່ອຍແຊບ ມັນຮ້ອນນະ ອາກາດມັນຮ້ອນນະ ກິນເຂົ້າບໍ່ຄ່ອຍ ບໍ່ປານໃດ. ມັກເຂົ້າເຢັນໆ ມັນບໍ່ອີ່ມເລີຍ. ເບົາຍາວຂຶ້ນມາແລ້ວເນາະ ນ້ຳເນາະ. ໂດຍ ມາແລ້ວ. ອໍ ລຸງບໍ່ໄດ້ຮູ້ເດ້ ເຮົາບໍ່ໄດ້ຮູ້ເດ້ວ່າເພິ່ນຂຶ້ນມາ. ຂຶ້ນຢູ່ບ້ານນີ້ບໍ່? ຈັ່ງວ່າມັນຊິແມ່ນລະມັ້ງ ແຕ່ວ່າເພິ່ນມາຮອດພີ້ ຖືວ່າເຂົາເຈົ້າບໍ່ໄດ້ນອນຢູ່ບ້ານພັກດຽວກັນກັບເຮົາ. ເຮົາບໍ່ນອນຢູ່ວຽງໄຊ ຢູ່ເມືອງເຊໂປນ ຜູ້ເຂົາເຈົ້ານອນຢູ່ບ້ານດົງນີ້ ນອນຄົນລະໝ່ອງ. ກິນເຂົ້າຄືບໍ່ແຊບແທ້ນ້ຳ? ແຊບຢູ່. ຂະໜາດວ່າກິນເຂົ້າທ່ຽງບ່າຍ 2 ແລ້ວຍັງຄືບໍ່ແຊບແທ້? ແລ້ວຫຼັງນີ້ແຫຼະມີໂຄງການເຮັດໃສຕໍ່ອີກອ້າຍ? ຫຼາຍ ມີແຕ່ເຮັດຫ້ອງນ້ຳປູນາແຫຼະ. ອໍ ຫ້ອງນ້ຳນ້ອງປູນາ. ແມ່ນ ຫ້ອງນ້ຳນ້ອງປູນາ ບ່າວສຽງບອກ. ແຕ່ຫ້ອງນ້ຳນ້ອງໄຊກັບອັນວ່າເຮືອນຄົວນ້ອງໄຊກໍຍັງບໍ່ມີຄົນເຮັດຢູ່ເດ້ ນັ້ນກໍໄດ້. ຍັງ. ແຕ່ວ່ານັ້ນກໍມີແຕ່ຊິເກັບງານແຖວນັ້ນແຫຼະເນາະ. ຫ້ອງນ້ຳປູນາອ້າຍເຮັດເທົ່າໃດຄ່າສ້າງ? ຕົກລົງກັບບ່າວສຽງເທົ່າໃດ? ລວມກັບນັ້ນ 4 ລ້ານ. ເສົາເຂົາຕັ້ງເລີຍເດ້. ອໍ ເສົາເພິ່ນຕັ້ງຮຽບຮ້ອຍແລ້ວ. ອໍ ເຂົາລົງແລ້ວ. ອໍ ທໍ່ເຂົາເຈົ້າລົງແລ້ວ. ໂດຍ ໂດຍ. ເຂົາບໍ່ຢາກເຂົ້າກ້ອງເຂົາວ່າ. ເຂົາ ບ່າວສຽງວ່າບໍ່ໄດ້ແລ້ວ. ເຮັດບໍ່ໄດ້ເຂົ້າກ້ອງ ເວລາຈ່າຍເງິນຈ່າຍຄຳເດ້. ໂດຍ. ເຂົາປະເລີຍ. ເປັນຈັ່ງໃດເຂົາຄືບໍ່ຢາກເຂົ້າກ້ອງ? ມັນບໍ່ແມ່ນຕໍ່ແມ່ນແຕນ ກໍຄືຢ້ານແທ້ ບໍ່ໄດ້ເຈັບໄດ້ປວດກໍໄດ້ເນາະ. ແລ້ວເຂົາເຈົ້າປະແລ້ວ ບັດນີ້ອ້າຍຊິໄປສານຕໍ່. ແມ່ນ. 4 ລ້ານ ໂອເຄ. ໂດຍ ໂດຍ. ເວົ້າງ່າຍໆກໍເຂົາເຈົ້າລົງຮຽບຮ້ອຍແລ້ວ ບັດບ່າວສຽງຊິໄປຖ່າຍຄລິບ ບັດບໍ່ໃຫ້ຖ່າຍ. ແມ່ນ. ໂອ້ຍ ຂະມັງເດ້. ເບິດແລ້ວບໍ່ແກງນະເອື້ອຍ? ເອົາຕັກມາແມ່. ມີຄົນກຳລັງກິນກຳລັງນອນໄດ້ຊ່ຳນີ້ນະ. ບໍ່ແມ່ນຊ່າງເດ້ ໄອ້ນ້ຳທີ່ເວົ້າມານີ້ນະ. ນ້ຳນີ້ເປັນແຮງ ເດີ. ເອົານ້ຳມາຫຼາຍໆ ເອົານ້ຳມາຫຼາຍໆ ເຂົາເຈົ້າຈະໄດ້ສົດ. ບັກຫຼ້າກິນເຂົ້າແລ້ວ? ຍັງ ກິນແລ້ວ ກິນແລ້ວ. ໂອ້ຍ ອັນມາກະ ບໍ່ໄດ້ໄປໂຮງຮຽນຕິເຈົ້ານະ? ບໍ່ໄດ້ໄປໂຮງຮຽນຕອນແລງບໍ່? ອັນຄືເພັດນີ້ ມັນກໍເຈົ້າເອົາ ໃຜນ້ຳຕຳໝາກຖົ່ວນຳ? ແມ່ເຈົ້າບໍ່? ກໍນຶກວ່າເຈົ້າຕຳນະ. ປ້າ ຄັນເຈົ້າຕຳນີ້ແຊບປານນີ້ນີ້ ໄປຕັ້ງຮ້ານຂາຍໄດ້ແລ້ວວ່າ. ເພິ່ນຄ່ອຍຕຳ ອັນສັ່ງກິນບໍ່ໝົດເດີ. ມັນບໍ່ແຊບຕິນັ້ນນະ. ສອງ ສອງ. ແມ່ນຫຍັງກິນໂລດ ໂອ້ຍເນາະ. ບັນໄດນີ້ກໍອັນວ່າ ອັນນັ້ນມັນບໍ່ໄດ້ມີເລີຍຕິອ້າຍ ທີ່ເວົ້າກັນໄວ້ນະເນາະ. ຍັງ. ອ້າວ ພີ່ນ້ອງເອີຍ ງົບປະມານຊື້ບລັອກ ຊື້ແຮ່ ຊື້ຊາຍມາເຮັດບັນໄດ ບໍ່ມີວ່າຊັ້ນວ່າ. ບໍ່ມີກໍບໍ່ຍາກດອກນະ ມາຂຶ້ນແບບນີ້ແຫຼະ ຊິຍາກບໍ່ຈັ່ງເດ້. ງ່າຍກວ່າ ເນາະ. ເຮືອນຫຼັງເກົ່າເຮົາກໍຍັງບໍ່ໄດ້ມີດອກ. ເຮືອນເຊກໍບໍ່ມີອັນນັ້ນ ເນາະ. ອັນນີ້ກໍໄດ້ສ່ຳນີ້ກໍຖືວ່າໂອເຄເລີຍນະ. ຜ່ານແລ້ວເນາະເຮີ້ຍ. ໂອ້ ພີ່ນ້ອງເອີຍ ຍັງວົນມາຕຳບັກຖົ່ວເຮົາກ່ອນ ບາດນີ້ເຫຼື້ອມປານຫຍັງຕຳບັກຖົ່ວ. ຈານບໍ່ໄດ້ລ້າງເລີຍ. ຈານນີ້ບໍ່ໄດ້ລ້າງເລີຍເດ້. ລ້າງໄດ້ເລີຍ. ແມ່ນຄືອ້າຍລາວເວົ້າອີ່ຫຼີເດ້ພີ່ນ້ອງເອີຍ ອັນວ່າມັກເຂົ້າເຢັນ ເຫັນວ່າເຂົ້າຮ້ອນບໍ່ມີໃຜກິນ ມັນຂີ້ຄ້ານຍາກເປົ່າອີກເດ້ຕິອ້າຍ. ເຂົ້າເຢັນໄຄແນ່ເນາະ. ເຂົ້າເຢັນໄຄ. ແຕ່ເຮົາກໍໄປຫຼາຍບ້ານເດ້ ແຕ່ວ່າທາງຊົນຊາດນີ້ ຍາມມື້ແລງເຂົາເຈົ້າຄືບໍ່ມັກອຸ່ນເຂົ້າອ້າຍບໍ່? ເຂົາເຈົ້າຊິໜຶ້ງແລ້ວ ບັດຍາມມື້ແລງບໍ່ຄ່ອຍອຸ່ນໃດ. ເຂົາເຈົ້າຊິກິນເຂົ້າເຢັນເລີຍ ເຂົາເຈົ້າວ່າ. ວ່າ ເອົ້າ ມັນຄືຊິແຊບ ບາງເທື່ອກັບເຂົ້າແຊບໆ ເຂົ້າບັດແຂງບາດທີນີ້. ແຊບເນາະ. ແຊບ. ເຈົ້າຊິຍິນກັບລະເບິ່ງຈະເອົາລະກໍເບິ່ງກໍຍິນ. ແມ່ນຫຍັງນ້ຳ ຕົວເວົ້າຫຍັງ? ເຮົາບໍ່ເຂົ້າໃຈ ວ່າເຮົາບໍ່ເຂົ້າໃຈ. ວ່າເບິ່ງ ເບິ່ງໂທລະສັບ ເບິ່ງຮູບຕົວເອງໂລດ ກິນເຂົ້າແລ້ວນະ. ໂອ້ຍ ເບິ່ງໂທລະສັບແລ້ວເຫັນຕົວເອງກິນເຂົ້າກໍເຫັນເນາະ. ອ້າວ ເວີຍ ປົກກະຕິນີ້ຊິໄດ້ເບິ່ງແຕ່ຄົນອື່ນໃດໃນໂທລະທັດນະ. ແຕ່ຊຸມື້ນີ້ເບິ່ງຕົວເອງກໍໄດ້ ຊຸມື້ນີ້ບໍ່ໄດ້ຍາກ. ໄປ ໄປ ນີ້ນຳ ໄປຢູ່. ເອົາຄັກໆແດ່ອ້າຍເອີຍ ເອົາໃຫ້ອີ່ມແດ່ວ່າ. ອີ່ມແລ້ວນີ້. ສະອອນແຕ່ລະຫຸ່ນດີເຮົາ ໂອ້ຍ ກິນຫຼາຍກໍບໍ່ຕຸ້ຍບໍ່ອ້າຍເຈົ້າ? ມັນມີສູດບໍ່ອ້າຍ? ມັນມີສູດຢູ່ບໍ່? ມີສູດບໍ່? ຄົນຈ່ອຍໃຫ້ຕຸ້ຍ. ບໍ່ໄດ້ນ້ຳເອີຍ ແບບວ່າຄົນຕຸ້ຍນີ້ກິນ ບໍ່ໄດ້ກິນກະດົມ ມື້ຊື່ກະຕຸ້ຍເດ້ນາງເອີຍ. ບໍ່. ເອົາແທ້. ເອົາ ລຸງດົມຊື່ໆນະເດີ ຢ່າກິນອີກເຂົ້າ. ເອົາ ຖືກກິນມັນນີ້ຊື່ ກິນຫັ້ນກິນນີ້ໄປແລ້ວ ບໍ່ໄດ້ກິນເຂົ້າກະຕຸ້ຍຄືເກົ່າ. ບໍ່. ອີ່ຫຼີ ຄົນຕຸ້ຍນະ ມັນບໍ່ໄດ້ຄືຄົນຈ່ອຍໃດ. ຂ້ອຍກໍກິນຫຼາຍຄືກັນ ບໍ່ເຫັນຕຸ້ຍຄັກ ແຮງຈ່ອຍ. ໝາຍຄວາມວ່າແບບວ່າຄືພີ່ນ້ອງປູ່ຍ່າເຈົ້າບໍ່ຕຸ້ຍເດ້ ມັນກໍບໍ່ຕຸ້ຍ. ແມ່ນເລີຍ. ເນາະ ອ້າຍເນາະ ມັນບໍ່ມີພັນຕຸ້ຍເນາະ. ຄັນວ່າມີແບບວ່າພີ່ນ້ອງອາວອາຕຸ້ຍນີ້ ໂອ້ຍ ຕິແຕ່ບໍ່ກິນເຮີ້ຍ. ໄດ້ລູກອອກມາເບັງອອກ ເບັງອອກແລ້ວ ຜູ້ບາງຄົນ ບາງຄົນກໍໄດ້ລູກກໍຈ່ອຍຄືເກົ່າ. ນີ້ນະ ເອື້ອຍນະ ແປດຄົນຍັງຈ່ອຍຄືເກົ່າເນາະເອື້ອຍເນາະ. ບໍ່ເຫັນວ່າຕຸ້ຍເນາະ. ເຮົາປູ່ຍ່າເຮົາຕຸ້ຍ ເຮົາແມ່ນຕຸ້ຍ. ປູ່ຍ່າຕຸ້ຍບໍ່? ເອີ ໝາຍຄວາມວ່າເອື້ອຍ ວຽກໜັກແລ້ວມັນບໍ່ຕຸ້ຍ ຢູ່ລະຕຸ້ຍຄົນເຮົາ. ແມ່ນບໍ່? ໂຮງບານຫຍັງອັນນັ້ນນະ ຕຸ້ຍເນາະ. ມັນຕາກແດດຕາກຝົນນັ້ນ ໂອ້ ມັນຊິຈ່ອຍ. ລອງໄປນຳເຂົ້າໄຮ່ເບິ່ງຕິເນາະ ເດືອນ 4 ເດືອນ 5 ຮ້ອນໆນີ້ ໄປນຳເຂົ້າໄຮ່ນີ້ ໂອ້ ເອົາໃສຊິມາຕຸ້ຍເນາະ. ບໍ່ມີ ນີ້ແດດນີ້ ໂອ້ຍ ຍັງໄຄ ແດ່ ມີຮົ່ມບໍ່ມີຫຍັງເລີຍ. ຍາມດຳເຂົ້າດຳນາ ໂອ້ຍ ແດດ ແດດ ຍາມນັ້ນແຫຼະແດດ. ແດດເປັນຕາຢ້ານຍາມນັ້ນເນາະ ເນາະ. ໂອ້ ເປັນຕາຢ້ານແຫຼະແດດ. ໄຟ ອັນຫຍັງ ໄຟແດດລຸກຍາບໆເລີຍພີ່ນ້ອງເອີຍ ຍາມນ່ະ. ເດືອນ 5 ເດືອນ 5 ແດດອັນນີ້ຈະໄປດຳເຂົ້າ ໂອ້ຍ. ແຕ່ວ່າຝົນຕ້ອງຕົກກ່ອນໜ້ອຍໆເນາະ ເພິ່ນຈັ່ງນຳເຂົ້າເນາະ. ຝົນຕົກກ່ອນບໍ່? ບໍ່ຢາແຫຼະ ແດດກະດຳແລ້ວ. ຮອດຍາມມັນນະບໍ່? ແມ່ນ ຮອດຍາມ. ເອີ ດຳແລ້ວ ແລ້ວເຮົາດຳມັນໄດ້ວັນອາທິດໜຶ່ງສອງອາທິດ ຝົນຮຳ ມັນແຕກບາດນີ້ເນາະ. ນັ້ນ ເອີຍ ງາມຂະໜາດເລີຍ ງາມ. ໂດຍ. ນັ້ນເລີຍ ຄັນເຮົາສັກຕອນຝົນຢູ່ບໍ່ງາມເຂົ້າ. ເອີ ປົງເຂົ້າບໍ່ງາມປານໃດ. ອັນນີ້ເຮົາ ແລ້ວເຮົາສັກລະ ເຮົາສັກຮຽບຮ້ອຍເບິດແລ້ວ ຝົນຕົກຮຳບາດທີນີ້. ແມ່ນ. ມັນເກີດມານະງາມເນາະ. ງາມ ປົງ. ເອີ ເຮັດນາ ເຮັດນາ ອັນເຮັດນາດຳກັບອັນເຮັດເຂົ້າໄຮ່ ໂຕໃດອ້າຍຍາກກວ່າກັນ ແບບວ່າອັນນີ້ນະ? ເອີ ເຮົາເຄີຍຍາກນາແລ້ວ ຍາກດຳມັນແລ້ວ. ເອີ ວ່າຄືແບບວ່າ ຄືຊຸມອ້າຍແບບເຄີຍເຮັດເຂົ້າໄຮ່ ແບບເຂົ້າໄຮ່ຊິງ່າຍກວ່າເນາະ. ເອີ ເຮົາບໍ່ໄດ້ຂຸດບໍ່ອ້າຍ? ບໍ່ໄດ້ຂຸດ ບໍ່ໄດ້ຫຍັງບໍ່? ບໍ່ໄດ້ຂຸດ ມີແຕ່ດຳເອົາ ດຳເອົາ. ດຽວນີ້ສະໄໝນີ້ສຽບໄຟ ສຽບມັນໂລດ. ແຕ່ວ່າ ອັນວ່າ ອັນນີ້ສຽບມາ ສຽບແລ້ວຍັດໃຜຍັດມັນເລີຍເນາະ. ໃຜຍັດມັນເລີຍ. ເອີ ທີ່ບາງຄົນເຂົາເຈົ້າເຮັດເຂົ້າໄຮ່ໄດ້ເປັນ 100 ສອບ ທີ່ເຂົາເຈົ້າມັນກວ້າງເຕີບໄດ໋ເນາະ ເຮົາວ່າເນາະ. ລອງແລ້ວ ມັນຖືກບ່ອນດິນງາມ ມັນກະ ໄດ້ເນາະ. ໄດ້ ບ້ານສະແລວນີ້. ເອີ ບ້ານສະແລວໄດ້. ບ້ານສະແລວນະ ມີຄົນໜຶ່ງ 180 ສອບ. ປ້າ ທີ່ເຮົາເຮັດເຮືອນໃຫ້ລາວ ເບື້ອງເຂົ້າ ດິນມັນຂຶ້ນເຂົ້າ. ໂດຍ ຢູ່ອັນວ່າ ອ້າຍຮູ້ຈັກພໍ່ຢາບໍ່? ຮູ້ຈັກພໍ່ຢາ. ພໍ່ຢານະ. ເອີ ຮູ້ຈັກລະ. ປີໜຶ່ງນີ້ລາວເຮັດປີໜຶ່ງ 180 ກໍມີເດ້ 160 ກໍມີເຂົ້າ. ດິນເບື້ອງເຂົ້າມັນຂຶ້ນ. ອໍ ເຮົາວ່າເຂົ້າໄຮ່ໄປຊັ້ນ ກໍບໍ່ໄດ້ກວ້າງປານໃດ ປະມານແຕ່ນີ້ຮອດເຮືອນແມ່ນາເຮົາຫັ້ນແຫຼະ. ດິນມັນຂຶ້ນ. ເອີ ແຕ່ວ່າ ແບບວ່າ ອັນວ່າດິນເຂົາເຈົ້າມັນງາມ ດິນເຂົາເຈົ້າມັນງາມແລ້ວ ມັນກໍເລີຍອັນວ່າໄດ້ຫຼາຍເນາະ. ໄດ້ຫຼາຍ. ເອົາຟັງເຂົາເຈົ້າເຮັດ ປໍ ເຮົາວ່າໝູ່ແລ້ວບໍ່ໄດ້ ລາວຍັງໄປເອົາເຂົ້າໄຮ່ແກ່ມາມື້ລະສີ່ຫ້າສອບ ມື້ລະ 10 ສອບ. ນັ້ນແຫຼະ ເຂົ້າມັນຂຶ້ນດິນ. ມາແຕ່ໃສຊະຜູ້ນີ້ນະ? ກົນມັນ ອ້າຍມັນ. ມາແຕ່ກົນມັນ. ເອີ ຍາມນີ້ກໍຍັງບໍ່ທັນໄດ້ເບິດບໍ່ອ້າຍ ກົນມັນກໍໄດ້? ຍັງແລ້ວ ຍັງກໍຍັງ ຍັງ. ເປັນຕາລູໂຕນເນາະ ໂລລະ 950 ເນາະ ເຮົາວ່າເນາະ. ບໍ່ ມັນຈະລົງແລ້ວ ໂລ 800. ປ້າ ກໍເພື່ອຊິໄດ້ມັນໂລໜຶ່ງ. ກາຍນີ້ ໂອ້ ຂຶ້ນເນາະ 2,000 ປາຍ. 2,000 ກວ່າປີກາຍນີ້. ມັນຄືປີກາຍນີ້ກໍຄົນຄືຊິບໍ່ທຸກຫຼາຍແລ້ວເນາະ. ຂາຍມັນນີ້ຊິກໍພໍໄດ້ເງິນໃຊ້ຢູ່. ໂອ້ ປີກາຍນີ້ຂຶ້ນ ໄດ້ 19 ໄດ້ ລວຍແລ້ວ ມັນ ເນາະ. ເອົາອີ່ຫຼີເດ້ ບາງຄົນ 100 200 ລ້ານພຸ້ນເດ້ພີ່ນ້ອງເອີຍ. ມັນຂຶ້ນນຳໄດ້. ໂດຍ. ໄດ້ອັນນັ້ນ 30 ເຮືອນເຂົາອັນນັ້ນໄດ້ອີ່ຫຼີ ເຮືອນຫຍັງ ນ້ອຍ ຫຼານ້ອຍ. ອໍ ເຮືອນຫຼັງນັ້ນຫຼານ້ອຍ. ເຂົາດິນ ມີດິນຫຼາຍ. ທາງຫຼານ້ອຍ ດິນທາງຝັ່ງນັ້ນແມ່ນເບິດເລີຍເນາະ ຂອງນ້ອງມັນເນາະ. ແມ່ນ. ເອົາ ເຂົາເຈົ້າເປັນຄົນພື້ນຖານບ້ານນີ້ເລີຍບໍ່ອ້າຍ? ແມ່ນ. ເອີ ແຕ່ເຂົາເຈົ້າພາຊຸມເຮົາຍ່າງໄປເບິ່ງມື້ນີ້ ປ້າ ມີແຕ່ດິນລາວທາງຝັ່ງທາງນ່ະ ຂ້າມຫ້ວຍໄປພຸ້ນກໍແມ່ນ. ແມ່ນ. ເອີ ແຕ່ວ່າເຂົາເຈົ້າ ດິນເຂົາເຈົ້າຫຼາຍ ເຂົາເຈົ້າປູກມັນຫຼາຍເນາະ. ແມ່ນ. ປີໃດມັນເປັນລາຄາມັນກໍໄດ້ຫຼາຍເງິນເນາະ. ແຕ່ປີນີ້ນະບໍ່ເປັນລາຄາປານໃດພີ່ນ້ອງເອີຍ ມັນປີນີ້ຍອມຮັບຢູ່. ລາຄາເປັນລາຄາຄືປີກາຍນີ້ ໂອ້ຍ ລວຍເດ້. ໂດຍ ສ່ຳຫາງອ້າຍນີ້ກໍໄດ້ຢູ່ 30-40 ພຸ້ນເດ້ເນາະ ຄັນວ່າມັນເປັນລາຄາເນາະ. ໂດຍ. ປະມານ 20 30. 20-30 ໄດ້ ຄັນວ່າແບບວ່າ 30-40 ພຸ້ນແຫຼະ ເພາະວ່າມັນເປັນລາຄາ. ເອີ ເປັນລາຄາ. ຄັນບໍ່ເປັນລາຄາກໍບໍ່ໄດ້. ປີນີ້ໄດ້ເທົ່າໃດປີນີ້ນະ? ຫົກ 16 ຫັ້ນ 16 ຫົກ ແຫຼະ ກະໂດດຊິ ພວງເລີຍປະ ຫົກ ພໍ່ກັບລູກນີ້ ພໍ່ລາຄາໜຶ່ງ ລູກລາຄາໜຶ່ງ ໂອ້ຍ ເນາະ 6 ລ້ານ 6 ລ້ານ ລ້ານນະພວງເປົ່າ 6 ລ້ານ ເອີ ເມື່ອເຈົ້າກະໂດດ ເຮີ້ຍ ບໍ່ໄປໂຮງຮຽນບໍ່? ຮະ? ໃສ່ມາເຈົ້າບໍ່ໄດ້ ບໍ່ໄປ ໂອ້ ບໍ່ໄຫວແລ້ວ ຮ້ອນແລ້ວ ບໍ່ໄຫວແລ້ວ ຮ້ອນແຮງ ຮ້ອນແຮງ. ອັນນີ້ນີ້ຄືແບບວ່າໂຕນີ້ນີ້ ອັນໂຕຝັ່ງນັ້ນນີ້ຄືຂອງລູກເອື້ອຍເຈົ້າບໍ່ອ້າຍ ຫຼືວ່າແນວໃດ? ແມ່ນ ເອີ ອັນນີ້ໝາຍຄວາມວ່າຕະກີ້ນີ້ເປັນດິນຂອງມູນພໍ່ເຈົ້າເບິດບໍ່? ທາງນີ້ນະເນາະ ແຕ່ລາວແບ່ງໃຫ້ລູກລາວ ບາດນີ້ແບ່ງໃຫ້ພີ່ນ້ອງເຈົ້າ. ເອີ ເວົ້າງ່າຍຄືເພິ່ນແບ່ງ ໄປສູ່ເອື້ອຍເຈົ້າອີກນັ້ນ ເຮົາຈັ່ງບໍ່ມີດິນ. ເອີ ຈັ່ງໄດ້ແຕ່ຝັ່ງນັ້ນຢ່າງດຽວ ບໍ່ໄດ້ ດິນເຮົາໝົດ. ຕະກີ້ນີ້ແມ່ນເບິດແລ້ວເນາະ ຄັນວ່າຊັ້ນນີ້ເນາະ ນັ້ນຢູ່ຫັ້ນກໍດິນເຮົາໝົດ. ເອີ ຕະກີ້ອ້າຍນະຂາຍພີ້ ໄປສູ່ເອື້ອຍຢູ່ພຸ້ນບໍ່? ປະເລີຍ ແຕ່ເກົ່າມັນ ບໍ່ເປັນລາຄາ. ເອີ ບໍ່ໄດ້ເປັນລາຄາ ໃຜທາງກໍໄດ້ໝົດ. ເອີ ເວົ້າງ່າຍໃຜທາງເອົາໄດ້ກໍໄດ້ເບິດ. ໄດ້ ກະຊັ້ນນີ້ແມ່ນຕິດທາງນີ້ ຊ່ຳຊິເອົາຊຸມື້ນີ້ເນາະ ເງິນເນາະ. ໂອ້ ຊ່ຳຊິເອົາ ເອົາອີ່ຫຼີ ຄັນຄືຊຸມື້ນີ້ນະ ຕິດທາງນີ້ນະ ລວຍອ້າຍເອີຍ. ອັນນັ້ນ ກາຍຫົວຄົວຫັ້ນກະດິນເຮົາໝົດ. ແຕ່ເຮົາຍ້າຍໄປຍ້າຍມາຢູ່ບ້ານລູກ ອ້າຍບັດຍ້າຍໄປຍ້າຍມາ ມັນກໍເລີຍແບບວ່າ ມັນກໍເລີຍແບບ ມັນເຮັດໃຫ້ເຮົາເສຍຫຼັກໜ້ອຍເນາະ. ແມ່ນ ເອີ ຊູເອື້ອຍເຈົ້າ ຄັນເອົາເອື້ອຍມາຢູ່ພີ້ແຕ່ກີ້ ຄັນເອົາເອື້ອຍມາຢູ່ພີ້ແຕ່ກີ້ກໍສະບາຍແລ້ວເນາະ. ໂອ້ ໄດ້ດິນນະ ເຮົາແລ້ວຫຼາຍກວ່າໝູ່. ແຕ່ນີ້ຢູ່ຮອດຂຶ້ນພູ ໂດຍ ບັດທີນີ້ມັນເພິ່ນໝາຍອະໄພມັນແລ້ວຫ້າບາດນີ້ ແມ່ນແລ້ວ ອັນນີ້ບຸນມາພໍປັນກັນ. ເອີ ປັນແຮງ ບໍ່ມີຊິເຮັດຊ້ຳ. ໂດຍ ຈັກໜ້ອຍລູກ ເອົາລູກເອົາເມຍມານີ້ກໍຕ້ອງຍ້າຍໄປຢູ່ພຸ້ນນະບັດນີ້ເນາະ. ຍັງໄຄຢູ່ ຍັງພໍໄດ້ໄວ້ເຂົາຍ້າຍໄວ້ຢູ່ຫະ. ແມ່ນ ທີ່ຈິງອັນນີ້ນີ້ຄືດິນຂອງພໍ່ລາວເບິດເດ້ພີ່ນ້ອງ ແຕ່ກີ້ນີ້ເນາະ ອ້າຍເນາະ ແຕ່ວ່າເຮົາບໍ່ໄດ້ຢູ່ ວ່າງ່າຍຊະ ລາວບໍ່ມີລູກຫຼາຍຄົນ ພີ່ນ້ອງຈະມີຈັກຄົນຊະ ເພິ່ນແບ່ງກັນ ສີ່ຄົນ ສີ່ຄົນ ມີແຕ່ເຮົາຜູ້ດຽວຜູ້ຊາຍ. ເອີ ທີ່ເຫຼືອເປັນແມ່ຍິງເບິດເລີຍ. ເອົາໄດ້ສ່ຳນີ້ກໍຖືວ່າໂອເຄເລີຍລະ. ແຕ່ຝັ່ງທາງນີ້ກໍເປັນຂອງເຂົາເຈົ້ານີ້ເນາະ ເນາະ ປ່າກ້ວຍນີ້ຂອງຄົນອື່ນ. ເຮີ້ຍ ເອົານ້ຳເອີຍ ໄປລຸກໄປເດີນ້ຳເອີຍ ຮ້ອນເດີເຮີ້ຍ ມາ ເອົາມາ ບາຍບາຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ເອົາມາ ກິນເຂົ້າອີ່ມແລ້ວໄປຫາເກັບຜັກເຂົ້າຜັກນ້ຳພຸ້ນ. ໂອ້ ຜູ້ເກັບກໍເກັບຮຽບຮ້ອຍແລ້ວເນາະ. ນະ ມື້ແລງຜູ້ໃດຊິມາໃໝ່ ວ່າຊິຊວນໄປອາເມຊອນ ເງິນບໍ່ມີນະ ເງິນເບິດແລ້ວພີ່ນ້ອງເອີຍ. ໂດຍ ເນາະ ເນາະ ມື້ນີ້ກໍມາຫຼິ້ນນຳອີ່ຫຼ້ານ້ຳເພິ່ນ ເພິ່ນກິນເຂົ້າກິນນ້ຳກັນ ຕຳໝາກຖົ່ວແດ່ ແກງອີ່ຫຍັງແດ່ ຫຼາຍຢ່າງຫຼາຍແນວເນາະເພິ່ນເນາະ. ລຸງກໍບໍ່ໄດ້ມີຫຍັງມາສົມທົບດອກ ມີແຕ່ເຂົ້າຕົ້ມຂະໜົມມາຝາກນ້ອງເພິ່ນ. ເອົາ ຈັ່ງໃດຂອບບຸນຂອບຄຸນຫຼາຍໆ ຂອບມຸກຂອບໃຈ FC ຜູ້ໃຫຍ່ໃຈດີເບິດສູ່ທ່ານເດີ. ຂໍຢູ່ດີມີແຮງເນາະເພິ່ນເນາະ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.